ສະບາຍດີ ເຈີກັນອີກແລ້ວກັບຝົນ ແລະ ນີນີຄອນ ເຢ້. ລຸກນີ້ຊິແຕ່ງຈັ່ງໃດ ເຮັດຈັ່ງໃດຈັ່ງແບບວ່າແດງ ແລະ ມີແຮງຍ່າງ. ເປັນຈັ່ງໃດກໍໄປເບິ່ງນຳກັນ. ໄປ ຖ້າຫຍັງ ໄປແທ້ແມ. ກໍຈະລົງຜິວຕົວນີ້ນະຈ້າທຸກຄົນ. ໂອເຄ ຫຼັງຈາກແບບຕຽມງານຫອກງານຜິວແລ້ວ ກໍຊິມາເລີ່ມລົງຄອນເລັກເຕີຕົວນີ້ ເບບີໄບ ເລີ່ມລົງ. ກອບນົງກອບໜ້າເພີ່ມໄປໜ້ອຍໜຶ່ງກໍໄດ້. ໃນນີ້ມັນກໍຈະມີຄອນຊີລເລີນະ ເຮົາກໍຊິໃສ່ຄອນຊີລເລີຢູ່ນີ້ ປິດຮອຍສິວ. ໂອ້ ໄດ້ເລື່ອງຢູ່. ສ້າງມິຕິໃຫ້ກັບໜ້າຕໍ່ນະຈ້າ. ເຮົາຈະໃຊ້ຕົວນີ້ ສີສົ້ມໆນີ້ ຄອນເລັກກ້ອງຕາ ຄອນຊີລເລີນີ້ປາດໄປເລີຍ. ແລ້ວກໍຈະເອົາສີມ່ວງນີ້ ໄຮໄລຢູ່ໜ້າຈ້ະ Innisfree No Sebum. ດຽວຈະເຊັດກ້ອງຕາຈ້າ. ແລ້ວເຮົາຈະເອົາແປ້ງເນາະ ເຮົາຈະເອົາແປ້ງ ນີ້ ສີເຮັນນາ. ຕໍ່ມາກໍຈະໃຊ້ສີນີ້ເລີຍ. ແລ້ວກໍຍັງທາງລຸ່ມບ່ອນທີ່ເປັນວ່າງໆຢູ່ນີ້ ເຮົາຈະຄອນຊີລເລີແປະໃສ່. ແລ້ວກໍຈະໃສ່ກິດເຕີ ເອົາສີໃດດີ ສີນີ້ຊະ. ເອົາແປ້ງເກ່ຍໜ້ອຍໜຶ່ງ ໃສ່ແປ້ງຫົວຈິກໆໆ ສີແດງຄືເກົ່າຈ້າ. ກໍເອົາສີນີ້ຄືເກົ່ານີ້ແຫຼະ ກ້ອງຕາ. ອັນນີ້ກໍຊິແບບມາຂຽນຄິ້ວກ່ອນ ດຽວຂໍຂຽນຄິ້ວ ກໍຊິໃຊ້ຮູດ້າຄືເກົ່າ. ສີທີ່ຈະໃຊ້ແມ່ນສີໂຄໂກ້. ນີ້ເຮົາກໍຈະໄດ້ຄິ້ວແບບນີ້ ກໍຈະເອົາຄອນຊີລເລີຕັດຂອບຄືເກົ່າ ເຊິ່ງຄອນຊີລເລີກໍຢູ່ໃນພາເລັດນີ້ຄືເກົ່ານີ້ແຫຼະ ຕັດຂອບຄິ້ວ. ຂຽນອາຍລາຍເນີດ້ວຍຕົວນີ້ ເມເບິລີນ ເຮົາກໍຈະຂຽນແບບວິງໄປໜ້ອຍໜຶ່ງ. ຫາງຄ່ອນຂ້າງຈະຍາວ ເພາະຢາກໄດ້ຄວາມເວີວັງ. ແລ້ວກໍແອບຂຽນຂົນຕາລຸ່ມຕື່ມໜ້ອຍໜຶ່ງ. ນີ້ ມາສຄາຣາຈະໃຊ້ຕົວນີ້ຈ້າ. ຕິດຂົນຕາໂຕນີ້ ນີ້ ສະຕາອາຍ. ຫຼັງຈາກທີ່ວ່າແຕ່ງຕາແລ້ວ ຂຽນຕາແລ້ວ ຕິດຂົນຕາແລ້ວ ອີ່ຫຍັງເກັບລາຍລະອຽດອີ່ຫຍັງເລັກນ້ອຍແຖວຕານີ້ແຫຼະ ແລ້ວໆເນາະ ກໍຊິມາປັດແກ້ມ. ເຢ ມື້ນີ້ຈະປັດຕົວນີ້ຈ້າ ທາເຈີຣີບລັດ ນະ ກໍຈະເປັນສີແບບວ່າ ອົວ ນູດໆ ຕຸ່ນໆ ໜ້ອຍໜຶ່ງ. ມື້ນີ້ຈະບໍ່ໃຊ້ເປັນເນື້ອຄຣີມ ເພາະວ່າເປັນສິວ. ປັດແກ້ມແລ້ວກໍຕ້ອງມີບຣອນເຊີຈ້າ. ເຮົາກໍຈະໃຊ້ Physicians Formula ດອກເຫຼົ່າດັງກໍໄດ້. ນີ້ ຕານີ້ເລີຍ ຮູດ້າເນາະ. ນີ້ ມັນຈະມີສີໜຶ່ງທີ່ອອກວາວໆ ສີນີ້ ຊື່ສີມູນດັດ ນີ້ ໜ້າກະຄ່ອນຂ້າງພຸ້ງລະດັບໜຶ່ງເດີເຈົ້າ. ນີ້ ຂໍເອົາມືນີ້ແຫຼະ ແຕະໆ ໜ້ອຍໜຶ່ງ ໃສ່ບໍລິເວນຫົວຕາ. ນີ້ ບັດນີ້ກໍຊິມາທາລິບ ກໍຈະໃຊ້ຕົວນີ້ ຄໍເລັກຊັນນີ້ຂອງ Innisfree ທີ່ວ່າຄໍແລັບກັບທີມໍ ແລ້ວເຮົາຊື້ຕົວຊົງ 11 ນີ້ ຈະໃຊ້ສອງສີເນາະ ND5 ແລ້ວກະ RD6 ອີກ ND5 ທາທົ່ວປາກເລີຍ. TLC RD6 ຕົວນີ້ ທາທາງໃນປາກ. ກໍຊິເປັນປະມານນີ້. ດຽວຂໍໄປເຊັກຕາອີກຂ້າງໜຶ່ງ ແລ້ວດຽວຊິໄປແບບວ່າຄອມພລີດລຸກກັນເລີຍ. ມາແລ້ວ ກໍຈະເປັນແບບແດງໝົດໂຕ ບໍ່ມີສີແດງ ແລ້ວກໍບໍ່ມີເຮຍາ ຄືເປັນເປ້ຍເປັນລອຍວ່າຊັ້ນເດ. ອັນນີ້ກໍເປັນລຸກສີແດງໆຂອງເຮົາເນາະ ທີ່ວ່າແບບມາແຕ່ງ ໂອ້ຍ ຜົມ ອັນນີ້ກໍເປັນລຸກສີແດງໆ ທີ່ວ່າມາແຕ່ງໃຫ້ເບິ່ງມື້ນີ້ວ່າແບບ ຄັນແບບເປັນຫົວແດງ ເຮົາຊິເຮັດຈັ່ງໃດວະ? ເປັນລຸກທີ່ແບບວ່າ ຄັນບໍ່ມີສີແດງແລ້ວກໍບໍ່ມີເຮຍາ ຄືເປັນເປ້ຍເປັນລອຍ ກໍເລີຍວ່າ ແດງ ແດງໝົດໂຕເລີຍ ແດງຕັ້ງແຕ່ຫົວ ຈຳ ທຸກສິ່ງຢ່າງເປັນສີແດງ. ໄປເບິ່ງວິດີໂອຂອງ